ວັນນີ້ມາເຖິງຮອດຟາມນາເຂົ້າລົມແລ້ວນີ້ນະ. ຟາມນາເຂົ້າລົມຕ່າງຫາກ. ອັນນີ້ຟາມໃຫຍ່ໆ ເຮົາໄປມານີ້ຟາມທີສາມເນາະ. ໂຕທີສາມ ໂຕທີສາມເຮົາ ທີ່ວ່າອັນນ່າ ເຈົ້າພາໄປເບິ່ງກໍ ຟາມໂຕນີ້ແຮງກວ່າ ຟາມໂຕນີ້ໃຫຍ່ຕິ ຟາມໂຕນີ້. ໂອ້ ຍາວຕະພຸ້ນລະ ຫົນທາງໂຕທີ່ເຮົາຈອດເບິ່ງບໍ່ ພຸ້ນ ແລ້ວກໍລົງມາຈົນຈຳພຸ້ນລະ ພຸ້ນລະ ເຮີ້ຍ ແລ້ວກໍຕໍ່ອີກແລ້ວນະ. ໂອ້ ເນື້ອທີ່ໂຕນີ້ແຮງກວ້າງ. ຕໍ່ພຸ້ນອີກ. ໂຕນີ້ໃຫຍ່ກວ່າໝູ່ໂຕ. ໂຕນີ້ມັນຍາວ ມັນກໍລວມກັນເລີຍເຮີ້ຍ. ໂອ້. ອັນນີ້ນ້ອງຊາຍເປັນຜູ້ຢູ່ນີ້. ນ້ອງຊາຍມາເຝົ້າຖ້າ. ນ້ອງຊາຍມາເຝົ້າຖ້າ ມາເບິ່ງແຍງນີ້ ແລ້ວກໍເພິ່ນຂີດຢາງເອງເດ້. ເດ້ ເພິ່ນຂີດຢາງໄດ້ເລີຍໂຕນີ້ນະ. ເພິ່ນຂີດຢາງໄດ້ແຕ່ລະນີ້. ໂອ້ ຢາກຮຽນເຮັດບໍ່ເລີຍນະໃດ. ຢາກລອງໃຫ້ເຈົ້າຂອງແທ້ມາເຮັດ. ບໍ່ ໃຫ້ນ້ອງຊາຍເປັນຄົນເທກແຄ ອັນນີ້ໃຫ້ເພິ່ນຫາເງິນໄດ້ພິເສດ. ເຈົ້າຂອງແທ້ມາຮອດແລ້ວ. ລູກເກົ້າ. ນີ້ ນ້ຳເຈົ້າເພິ່ນກໍຖອກອອກ ແລ້ວກໍມັນເປັນກ້ອນຢູ່ຫັ້ນ. ທຸກໆ 2 ອາທິດເພິ່ນກໍໄປຂາຍຢູ່ນີ້ ໄປຂາຍ ຂ້າງໆ ນີ້ນະ. ຢາກຕາຍ. ພຸ້ນລະ ຈົນວ່າຮອດຕີນພູພຸ້ນລະ ເກືອບຕີນພູພຸ້ນເລີຍ. ເຫັນບໍ່ ຕີນພູນະ ອັນຟາມ ໂຕນັ້ນແມ່ນຟາມ ຕີນພູພຸ້ນນະ. ໂຕນັ້ນແມ່ນດິນທີ່ມັນມີເກືອນະ ເຂົາເວົ້ານະ. ໂອ້. ໂຕນັ້ນມັນມີເກືອ ໂຕນັ້ນນະ. ເຫັນບໍ່? ອັນນີ້ຕົ້ນຢາງ ເພິ່ນຂີດ ຕົ້ນຢາງພາລາ. ມັນ ແລ້ວກໍມີຟາມໄກ່ພ້ອມ. ຟາມໄກ່ຕີນ້ອງຊາຍ. ໄປໃສກໍບໍ່ຂາດໄກ່ເນາະ ມັກໄກ່ຕີ. ແມ່ນ ເນາະ ມັກໄກ່ຕີ. ເຫັນບໍ່? ມາຫາ ໄດ້ຫາກະລົງນີ້ນະ ຫາກະລົງໄດ້ 2 ທິດ 3 ທິດນີ້ນະ. ຕົ້ນຫຍັງເກາະ? ລົງມັນຫາກະລົງ. ໂອ້ ລົງມັນ. ມັນຕົ້ນຫັ້ນເດ້. ຫາກະລົງມັນຕົ້ນ. ຫາກະລົງເປັນຄູພຸ້ນລະ ມັນໝົດເລີຍ ລົງພຸ້ນ ຈົນຈຳພຸ້ນ. ໄປສວນມັນໄປຮອດພຸ້ນແຫຼະເນາະ. ຈຳພຸ້ນ ລົງໄປພຸ້ນ ລົງພຸ້ນ ມາພີ້ ມາພີ້ ມາຫັ້ນ. ຈຳທີ່ວ່າຫ້ອມພູນ້ອຍໆພຸ້ນນະ. ແມ່ນລະ ໂຕ ໂອ້ ຂ້າມໄປອີກກໍແມ່ນ. ຂ້າມໄປອີກຫວາ? ຂ້າມໄປອີກ ມັນສວນຢາງ ສວນອັນນ່າ ເກືອເຮົານັ້ນ. ມັນຕົ້ນນີ້ ບາດມັນເອົາເປັນນັ້ນນະ ບາດມັນເປັນແລ້ວໄປຂາຍ. ຮອດເດືອນ 2 ເຮົາຫຼົກ ຫຼົກຫວາ? ເອົາຫົວມັນໄປຂາຍເຂົາ. ເອົາໄປຂາຍ. ບໍ່ໄດ້ ບໍ່ວ່າຊິບໍ່ເຮັດອັນ ເຮັດອັນນ່າດ້ວຍຕົວເອງວ່າ ເອົາແບບຄືວ່າສັ່ງ ຄືເອົາເຮັດຕົວເອງວະ? ຫຼັງຈາກເຮົາວ່າເຮົາຊິກູ້ແລ້ວ ເຮົາກໍຈ້າງ ຈ້າງ ຄົນມາເກັບ ເຮົາເອົາລົດໄຖເຮົາເດ້ ໄຖກ່ອນ. ລົດໄຖ ໄຖກ່ອນ ໄຖແລ້ວເຂົາກໍເກັບ ເກັບ ເກັບ ເກັບກອງ ແລ້ວເຮົາກໍເອົາລົດມາແກ່ ແລ້ວກໍຂຶ້ນໄປສັ່ງຂາຍລົດ. ໂອ້. ໂນນັ້ນກໍຂອງເຮົາເດ້. ທີ່ວ່າເຫັນປ່າໄມ້ຫັ້ນເດ້. ໂຕນັ້ນສວນຢາງເຮົາອີກຫັ້ນເດ້. ໂອ້ ແມ່ນມານັ້ນນະ. ສວນຢາງເຮົາໂຕນັ້ນກໍໄດ້ ມົ້ງ ໂອ້ 400 ຕົ້ນໂຕນັ້ນນະ. ລວມໝົດ ລວມໝົດນີ້ກໍປະມານມົ້ງ 500 ຕົ້ນນີ້ແຫຼະ. ຕົ້ນຢາງນີ້ນະ. ມີຕົ້ນໝາກກະເທາະ ໝາກກະທັນນີ້ອີກນະ ໝາກກະທັນເພິ່ນ. ໝາກກະທັນກໍມີອີກ. ກຳລັງຊິເອົາເຂົາມາຖາງຫຍ້າອັນນີ້ອອກ. ໂຕນີ້ມັນຕ້ອງໄດ້ໃຊ້ແຮງງານຫຼາຍເດ້ນີ້ ເພາະວ່າມັນຫຍ້າມັນຂຶ້ນຫຼາຍແລ້ວ. ຫຍ້າມັນຂຶ້ນ ເຮົາຊິຊອກຊື້ຢາມາສີດເອົາເຮີ້ຍ. ສີດຢາເອົາຫວາ? ສີດຢາເອົາພວກນີ້ນະ. ເອົາແລ້ວມັນຕົ້ນຊິບໍ່ຕາຍຫວາ? ບໍ່ເລີຍເຮີ້ຍ. ບໍ່ຕາຍຫວາ? ບໍ່ ມັນມີຢາຂ້າໂດຍສະເພາະ. ໂອ້. ຢາຂ້າຫຍ້າວ່າຊັ້ນຊະ. ໄກ່ຕີນີ້ນະ. ໄກ່ຕີຂອງເດັດໆໝົດແລ້ວນະ. ຂອງເດັດໆໝົດຫວາ? ແລ້ວກໍໄກ່ປ່ານຳ. ໂອ້ ລ້ຽງໄກ່ປ່າ. ເຂົ້າທາງກາງພີ້ ເຂົ້າທາງກາງພີ້. ມັນ ເນີ້ຍ ເຂົ້າໄປ. ມັນຕື່ນນະ. ໂອ້ ຄັນມັນຕື່ນມັນຊິແຕກຕື່ນ. ມັນຊິບິນປຶບໆ ຫາເຮົາເວລາມັນນະ. ໄວ້ຊັ້ນນະ. ໂຕນັ້ນເພິ່ນວ່າໂຕເດັດເຮົານະ ເຮົາຊື້ໃໝ່ນະ. ຮະ? ເຮີ້ຍ ເຮົາຊື້ໃໝ່ນະ ໂຕລະ 2 ລ້ານເລີຍນະ. ໂຕລະ 2 ລ້ານ. ແມ່ນນະ. ໄກ່ຕີຢູ່ຫັ້ນ ຂັງໄວ້ 2 ລ້ານກີບເດ້. 2 ລ້ານກີບຫວາ? 2 ລ້ານໂດລາເດ້. ໂຕໜຶ່ງ 2 ລ້ານກີບບໍ? ກໍໂຕລະ 100 ນະ. ໂອ້ ໄວ້ ກໍໜັກແຫຼະ ໜັກ ໂຕລະ 100 ໂດລາ. ເບິ່ງດູ ເບິ່ງດູນະ ໄກ່ອ່ອນນັ້ນນະ. ແປວ່າໂຕເດັດໆມາເລີຍຕົວເຊັ່ນນີ້. ຫາກໍຊື້ມາໄດ້ປະມານ ໂຕທັອບມາເລີຍ 3 ອາທິດແລ້ວນີ້ ເກືອບເດືອນແລ້ວນີ້ນະ. ໂຕນີ້ນີ້ໃດ໋. ໂຕດຽວນີ້ນະ 100 ໂດລານະ. ໂຕລະລ້ານ. ໂຕລະ ໂຕນີ້ 2 ລ້ານ. 2 ລ້ານເດ້. 2 ລ້ານ. ໂຕນັ້ນກໍ 2 ລ້ານຫວາ? ສອງໂຕນີ້ແຫຼະ 2 ລ້ານນະ. ໂຕເພິ່ນຊື້ມາໃໝ່ 2 ລ້ານ. ໄກ່ອັນນ່າ ໄກ່ກອຍ ບໍ່ແມ່ນໄກ່ ບໍ່ແມ່ນໄກ່ໃສ່ອັນນັ້ນເດ້. ເອົາ ພາໄປເບິ່ງອີກບາດນີ້. ນີ້ ແລ້ວກໍນີ້ແຫຼະ ເຮືອນສວນນີ້ນະ. ເຮືອນສວນເນາະ. ເຮືອນເຮົາເດ້ ເຮືອນສວນເດ້. ສະບາຍດີ ເຮືອນສວນ ອັນນີ້ກໍ ແປວ່າ ເ ພິ່ນສອງຜົວເມຍ ມາເຝົ້າໄຮ່ບໍ່ ຫຼືວ່າຄົນງານ? ສອງຜົວເມຍ ນ້ອງຊາຍ ສອງຜົວເມຍ ນ້ອງຊາຍ ນ້ອງຊາຍ ນ້ອງສະໃພ້ ນ້ອງຊາຍ ນ້ອງສະໃພ້ ເພິ່ນມາເທກແຄໃຫ້ຢູ່ແຖວນີ້ ແມ່ນແລ້ວ ຫຼາຍປີແລ້ວ ເພິ່ນມາເທກແຄຢູ່ກໍໄດ້ນະ ມີຄົນເທກແຄກໍບໍ່ໄດ້ແລ້ວ ມັນໃຫຍ່ເນາະ ມັນສ່ຳກັບອານາຈັກໜຶ່ງເວີຍ ໂອ້ ມັນຮົ່ມ ມັນເຢັນດີເດ້ເນາະ ອັນຢູ່ນີ້ເນາະ ຢູ່ກອງຕົ້ນໄມ້ອັນນີ້ເນາະ ແມ່ນລະ ຢາງພາລານີ້ ມາກິນໜອງງົວນຳໄລ່ ຖ້າຊິເອົາຄັດມາ ເຂົ້າມາກໍໄດ້ ອັນນີ້ກຳລັງຊິມາເບິ່ງງົວແຫຼະນີ້ ແຖວນີ້ເພິ່ນເອົາໄຟຟ້າໃສ່ເດີ ລະວັງເດີ ເອົາງົວນີ້ໄປຈັກໂຕນີ້ນະ? 50 ປາຍໂຕ 50 ປາຍໂຕຫວາ? ບໍ່ໄປເລີຍ ບໍ່ໄປເລີຍ ໄຟຟ້າ ຮະ? ກົມເອົາ ຮະ? ເຮົາກໍກົມລະ ເອົາລະໂຕທີ່ຍາວລົງໄປພຸ້ນເລີຍເວີຍ ຍາວລົງໄປໃສ ລຸ່ມໆ ພຸ້ນຫວາ? ພຸ້ນ ພຸ້ນ ສຸດພຸ້ນ ສຸດຫຍ້າທາງພຸ້ນນະ ສຸດປ່າຫຍ້າທາງພຸ້ນນະ ໝົດເກືອບ 60 ເຮັກຕາວ່າຊັ້ນຊະ 60 ເຮັກຕາ ແລ້ວກໍຂ້າມໄປພຸ້ນອີກ 3 ເຮັກຕາ ຂ້າມຕົ້ນໄມ້ໄປອີກ 3 ເຮັກຕາອີກ ແມ່ນລະ ໂຕນັ້ນນະ ງົວນີ້ ຕອນນີ້ຊື້ເຂົ້າມານີ້ 50 ປາຍໂຕນີ້ ຊື້ມາຕື່ມອີກຫວາ? ວ່າພະຍາຍາມມາຫາກໍຊື້ເຂົ້າມາໄດ້ 2 ອາທິດນີ້ນະ ໂອ້ ເວລາທີ່ເຮົາມາຈາກອາເມລິກາແລ້ວ ເຮົາເລີ່ມຊື້ເຂົ້າມາໃໝ່ ເລີ່ມຊື້ເຂົ້າມາ ມັນຍັງບໍ່ໄດ້ຕຸ້ຍປານນີ້ປານໃດ ເຮົາຊື້ຕໍ່ເຂົາມາ ມັນກໍຫຍ້າກໍມີຫຼາຍເລີຍເດ້ ຫຍ້າກໍມັນກໍ ໂຕນັ້ນກໍຈ້ອຍໄດ້ພຽງເນາະ ເປັນຫ້າງຫຍັງ ເສັ້ນຫ້າງ ຫ້າງເຫຼັກ ໂອ້ ແຕ່ກ່ອນຮ້ານເຟືອງນີ້ ເຮົາຈະໄປເຮັດຮ້ານໄກ່ເຮົານີ້ ໂຄງສ້າງເຫຼັກນັ້ນນະ ຮ້ານໄກ່ ເຮົາຈະໄກ່ເຮົາມາລ້ຽງນີ້ ຕໍ່ໄປນະ ເພາະວ່າມັນກໍບໍ່ຄ່ອຍກິນຫຍ້າໄດ້ພຽງໂຕນັ້ນເນາະ ໃນນີ້ກໍມີອັນສວນ ແຕ່ວ່າຮູ້ສຶກວ່າພູມໃຈບໍ່ ສິ່ງທີ່ເຈົ້າມີນີ້ທຸກມື້? ໂອ້ ພູມໃຈຫຼາຍໆ ພູມໃຈຫຼາຍບໍ່? ທີ່ເຮົາມາຮອດຂະໜາດນີ້ນະ ເຮົາປາດຖະໜາມານີ້ດົນເລີຍຕິ ໂອ້ ຫຼາຍ ແບບທີ່ວ່າ ຫຼາຍປີ ຫຼາຍຟ້າຫຼາຍປີປາດຖະໜາ ເຮົາກໍພະຍາຍາມເຊາະສົມໄວ້ລະ ເງິນຄຳກັນມາຊື້ຕໍ່ ແຕ່ກ່ອນກໍມີເຈົ້າໜຶ່ງ ເຈົ້າໜຶ່ງ ເຈົ້າໜຶ່ງ ເຈົ້າໜຶ່ງໄປ ອັນນີ້ເຮົາຊື້ເອງຕົວະ ຊື້ເທື່ອລະໜ້ອຍໄປ ຊື້ເອງເທື່ອລະໜ້ອຍໄປ ຫຼາຍໆປີຜ່ານມາແລ້ວ ໂອ້ 10 20 ປີວ່າຊັ້ນໄປເນາະ ເກືອບ 10 ປີແລ້ວ ຊື້ເທື່ອໜ້ອຍໄປ ເທື່ອລະໄລ່ສອງສາມໄລ່ໄປແລ້ວ ເອົາໄປເປັນອານາຈັກບາດໜຶ່ງ ແຕ່ກ່ອນເຮົາຊື້ບໍ່ໄດ້ແພງ 3 ເຮັກຕານີ້ເຮົາກໍຊື້ 11,000 12,000 ຈົນວ່າລວມກັນເບິດລະ 60 ລະ ແຕ່ວ່າເຮົາຊິຍ່າງໄປ ໂອ້ ມັນກໍຊິໄກເດ້ເຮີ້ຍ ບໍ່ໄປກໍໄດ້ ບໍ່ໄປ ສຸດພຸ້ນເດ້ ໄກບໍ່ໄປລະ ມັນຍ່າງໝົດມື້ກໍບໍ່ ເຮັດ ດິນເຈົ້ານີ້ເຮັດເດີ່ນຍົນກໍໄດ້ແລ້ວນີ້ ຫ້ວຍ ວ່ານີ້ແຫຼະ ເຮັດເດີ່ນຍົນກໍໄດ້ແລ້ວຕົວະນີ້ນະ ຫ້ວຍ ເດີ່ນຍົນວ່າໄຕນີ້ຢາກວ່ານ້ອຍ ນ້ອຍກວ່າຊັ້ນບໍ່ຈັກນີ້ນະ ແມ່ນບໍ່? ເອົາຄັກໆນີ້ນະ ແມ່ນແລ້ວ ເຮົາຂ້າມຫ້ວຍໄປນີ້ ຂ້າມຫ້ວຍໄປກໍໄປເຂົາກຣີດຢາງຫັ້ນ ໜອງສາຍກັບ ມີສວນຢາງອີກ ໃນສວນນີ້ທັງມີສວນຢາງ ທັງມີງົວ ທັງມີຕົ້ນມັນຕົ້ນອີກ ແລ້ວກໍມັນຕົ້ນອີກ ແລ້ວກໍມີໄກ່ອີກ ວ່າກຳລັງແປງ ໂຕນີ້ເຮົາຊິມຸງແລ້ວ ເຮົາກໍຊິໃຫ້ເຂົາມາຕັດນີ້ ອັນ ນີ້ຊິເອົາໄກ່ ລ້ຽງໄກ່ເຂົານີ້ໃຫ້ມັນດີໆໜ້ອຍໜຶ່ງ ແມ່ນແຫຼະ ນະ ກໍພຸ້ນແລ້ວ ຈ້າງຄົນຖາງ 3 ມື້ຈຶ່ງຄ່ອຍໄດ້ຂະໜາດນີ້ເລີຍ ໂຕແດງ ຕໍ່ອີກຢູ່ ໂຕຫຼັງຄາແດງ ບ່ອນໄວ້ອັນເຟືອງ ບ່ອນງົວເດ້ ຄອກງົວ ຄອກງົວເນາະ ເວລາຝົນຕົກ ໂຕນີ້ແມ່ນງົວທີ່ ແມ່ນເຟືອງນີ້ ເພິ່ນກໍມີຄົບໝົດແລ້ວ ມີລົດຈົກລົດໄຖຫຍັງ ຕຽມພ້ອມຮຽບຮ້ອຍແລ້ວ ບໍ່ຕ້ອງໄດ້ຮ້ອນຮົນມາຫຍັງ ຢາກດຸດທາງກໍໄດ້ ຢາກສ້າງນັ້ນສ້າງນີ້ກໍໄດ້ ໂຕນີ້ໂຕຈຸດພິເສດ ແຕ່ວ່າຢູ່ນີ້ແຖວນີ້ແຫຼະ ເຮົາມັກຢູ່ນີ້ ເຮົາມັກ ແຕ່ວ່າສອງສາມມື້ອອກມາຈອບເບິ່ງເທື່ອໜຶ່ງບໍ່ ຫຼືວ່າແນວໃດ? ໂອ້ຍ ເຂົາມີຫຼາຍຟາມ ເພິ່ນເຮັດແນວໃດຊິໄຫວນີ້ ເຮົາໄປຢູ່ແວ່ທາງນັ້ນແດ່ໜ້ອຍໜຶ່ງ ເຮົາບໍ່ມີຫຍັງຫຼາຍ ທາງນັ້ນເຂົາສອງຜົວເມຍແລ້ວເດ້ ງົວກໍໜ້ອຍ ທາງນີ້ເຮົາມີງົວຫຼາຍແລ້ວ ເຮົາກໍມາຈຶ່ງວ່າມັກໄກ່ແດ່ນະ ສ່ວນຫຼາຍໂຕນີ້ມັນບໍ່ໄກປານໃດ ມັນບໍ່ໄກປານໃດຟາມນີ້ເນາະ ເຮົາແລ່ນຊື້ມາເລີຍ ແລ່ນຊື້ມາ ມັກຊິມາແວ່ທາງນີ້ ຟາມນີ້ຫຼາຍກວ່າ ຂ້າງໜ້າມັນເຂົ້າໄປ ຟາມອື່ນໃຫ້ຄົນງານເບິ່ງຊະ ເປັນແນວນັ້ນ ເພາະວ່າກໍພູມໃຈເນາະ ເພາະວ່າຮ້ອນໆກໍອອກມາຫຼິ້ນນອກ ມາຟາມເຮົາເອງ ກໍນ້ອຍກໍ ຈັກໜ້ອຍກໍຊິເດີນທາງໄປ ນ້ອງສາວຢູ່ບ້ານທົ່ງເອີຍ ນ້ອງສາວຊິມັດແຂນໃຫ້ເຮົາເດ້ ເອົາ ພາກັນໄປມ່ວນຢູ່ພຸ້ນອີກເດ້ ເອົາແນ່ ຊິມີມັດແຂນອີກເດ້ ມື້ນີ້ເດ້ ມື້ນີ້ເນາະ ຫຼັງຈາກມື້ນີ້ ຫຼັງຈາກຖ່າຍຮູບແລ້ວ ເຮົາຊິໄປງານຜູກແຂນ ຢູ່ບ້ານທົ່ງອີກ ບ້ານນ້ອງສາວ ບ້ານເກີດເມືອງນອນເຮົາວ່າຊັ້ນຊະ ເຂົາວ່າເວລຄຳ ໄດ້ເດືອນໜຶ່ງແລ້ວເດ້ມາ. ເອີ ໄດ້ເດືອນໜຶ່ງແລ້ວ. ເອີ ເຂົາກໍວ່າໂອເຄ. ເອີ ເປັນຈັ່ງໃດສະພາບຮ່າງກາຍຈິດໃຈ ມານີ້ ໂອ້ ປ່ຽນໄດ້ຫຼາຍແລ້ວຕິ? ມ່ວນຊື່ນດີໃຈ. ມ່ວນຊື່ນດີໃຈ ແປວ່າ ດີອົກດີໃຈຫຼາຍ. ປ່ຽນໄດ້ຫຼາຍແລ້ວ. ເອີ ເອີ ບໍ່ເຈັບບໍ່ໄຂ້ ບໍ່ເຈັບທ້ອງ ເຈັບ ບໍ່ໄດ້ເວີຍ. ເຮົາກິນໄດ້ເດ້ ທຸກຢ່າງເຮົາກິນໄດ້. ໃກ້ຊິລຶ້ງແລ້ວ ເວລາເວົ້າງ່າຍໆວ່າລຶ້ງແລ້ວເນາະ ຕອນນີ້. ເອີ ລຶ້ງແລ້ວດຽວນີ້ນະ ເຮົາວ່າໂອເຄແລ້ວເດ້. ກິນຫຍັງກໍແຊບແມ່ນບໍ່? ເອີ ເທື່ອໜຶ່ງເຮົາເປັນຫວັດ ເຮົາກິນຢາ ໂອ້ ເຮົາເອົາຢາມານຳ ຢາດີຫວັດ ກໍກິນໄດ້ສອງມື້ກໍຫາຍຫວັດເລີຍ. ແຕ່ກ່ອນນັ້ນເປັນວ່າເຮົາຢູ່ອາເມລິກາກໍທ່ຽວມາຢູ່ເນາະ ມາເບິ່ງຈອບເບິ່ງແລ້ວກໍໄປ ແຕ່ວ່າຊຸດນີ້ແປວ່າ ເອີ ເອົາແນ່ນອນແທ້ບາດນີ້. ເອີ ເຮົາມາແນ່ນອນແທ້ ແຕ່ກ່ອນເຮົາກໍມາ ແນ່ນອນແທ້ ບໍ່ກັບອີກ. ເອີ ມາທຸກຄັ້ງແລ້ວແຕ່ກີ້ ແລ້ວກໍພະຍາຍາມຊິຢາກຢູ່ນີ້ເລີຍ ຈັ້ງຢູ່ເລີຍ. ເອີ ເຮົາກໍມາຖອນເງິນຖອນຄຳໄວ້ແລ້ວກໍ ມັນສຳຄັນໝ່ອງທີ່ວ່າໄປຫາເງິນນີ້ຫຼາຍປີ ຄັນບໍ່ຖອນບໍ່ໄດ້ຕົວະ ແມ່ນບໍ່? ໂອ້ ແທ້ເດ້ ຖ້າບໍ່ມີເລີຍ. ເຂົ້າໃຈ ເຂົ້າໃຈ. ເອີ ເຂົ້າໃຈ. ກໍວ່າຈັ່ງຊັ້ນແຫຼະ ແລ້ວເຮືອນກໍໄດ້ ນີ້ເຮືອນສວນເດ້ ເອົາສ່ຳໃດ. ພວກເພິ່ນມາຢາມນີ້ ເຂົາກໍໄປຊິດເບັດໄດ້ຫັ້ນນະ. ມີບ່ອນຊິດເບັດອີກ. ເອີ ນີ້ຊິດເບັດເຮົາຢູ່ນີ້. ແໝ ມີສະ ມີຫ້ວຍຊິດເບັດອີກ. ເອີ ມີຊິດເບັດເດ້ ເຮົາໄປຊິດເບັດຕະຫຼອດເດ້ນີ້ເດ້. ເອີ ໄດ້ຢູ່ແຫຼະ. ສະບາຍດີ ວັນເພັງ. ເຈົ້າ ເຈົ້າ ສະບາຍດີ ສະບາຍດີ. ເອີ ເພິ່ນເປັນຜູ້ ນີ້ແຫຼະ ຢູ່ນາເຂົ້າລົ້ມແຖວນີ້ແຫຼະ. ເພິ່ນນີ້ນາເຂົ້າລົ້ມ. ເອີ ນ້ອງສາຍຜູ້ນີ້ແຫຼະ ຜູ້ take care everything ຢູ່ນີ້ ທຸກຢ່າງວ່າຊັ້ນຊະ. ເຈົ້າຖິ່ນນາເຂົ້າລົ້ມ. ກໍແມ່ນແຫຼະ ໃຄໄດ້ວ່າມີນ້ອງຊາຍເບິ່ງໃຫ້ເຂົາເນາະ. ເອີ ຈັ່ງວ່ານັ້ນແຫຼະ. ໂອ້ຍ ຖ້າບໍ່ມີນ້ອງຊາຍມັນກໍແລ້ວແຫຼະ. ນ້ອງຊາຍ ໄປບໍ່ລອດອະ. ເອີ ຄັນຊັ້ນມັນກໍໄປບໍ່ລອດ ຄັນບໍ່ມີຜູ້ເບິ່ງໃຫ້ເຮົາ ເຝົ້າໃຫ້ເຮົາ. ເຮົາກໍຢູ່ໄກ ບາດນີ້ເຮົາມາແລ້ວ ບາດນີ້ຂອງແທ້ມາ. ເອີ ກໍມາ ຂອງແທ້ໆມາແລ້ວເດີ ບາດນີ້ເດີ. ເອີ ເບິ່ງເຂົາເຮັດຈັ່ງໃດໄດ້. ເອີ ເຮັດ ຊ່ວຍເຂົາໄດ້. ເອີ ພໍມີເງິນມີຄຳ. ແມ່ນແຫຼະ. ໄປເຮັດໄປເພື່ອຄວາມສຸກຂອງເຮົາແດ່ເນາະ. ເອີ ບັ້ນປາຍຂອງເຮົາ. ອ່າຮະ ຈະໄດ້ກິນວິໄທເຂົ້າໄປຊັ້ນແຫຼະ. ງົວເຮົາຫາກໍຊື້ມາບໍ່ຮອດເດືອນ ມັນກໍຊື້ມາຕໍ່ກໍໄປຊັ້ນແລ້ວ ຊື້ງົວຈ້ອຍເຂົ້າມາແດ່. ມັນກໍຄ່ອຍກິນຄ່ອຍໄປຊັ້ນແຫຼະ. ເອົາ ຫຼັງຈາກເຮົາໄປສອງສາມຟາມລວມໝົດ ອັນນີ້ແມ່ນຟາມສຸດທ້າຍ. ອ່າຮະ ຟາມນີ້ກໍຖືວ່າໃຫຍ່ກວ່າໝູ່ ກໍສົມຄວນວ່າຊັ້ນໄປ. ແລ້ວກໍຍັງມີອີກສອງຟາມນ້ອຍໆ ເພິ່ນວ່າເຮົາຊິບໍ່ມີເວລາໄປ ເພິ່ນຖາມເພິ່ນ ເຮົາກໍຊິບໍ່ໄປ. ເອີ ມັນ ເພາະວ່າຂ້າມໄປພຸ້ນອີກ ໂອ້ຍ ບໍ່ໄປແລ້ວ ມັນເມື່ອຍແລ້ວ. ບຸກບືນເອົາແທ້ວ່າໄປຢູ່ເມືອງນອກກໍຫຼາຍໆປີ. ເອີ ທ້ອນເງິນທ້ອນຄຳ ທຸ່ມເທຕັ້ງແຕ່ພຸ້ນລະ ເລີ່ມຕົ້ນພຸ້ນລະ ຈົນວ່າບັດບັ້ນປາຍມາໄດ້ ເຮົາກໍສັນລະເສີນນຳເພິ່ນເນາະ. ມີຫຍັງຊິເວົ້າເພີ່ມເຕີມເລັກໆນ້ອຍໆບໍ່? ເອີ ມີແຕ່ຜູ້ໃດຢາກມາວິໄທ ຫຼືວ່າຢາກມາຢູ່ສ່ຳເທົ່າຢູ່ບ້ານເຮົານີ້ ກໍມາໄດ້ ຖ້າເຮົາມີອິນຄຳເຂົ້າມານະ. ຕ້ອງຕຽມພ້ອມ. ເອີ ຕ້ອງຕຽມພ້ອມທຸກຢ່າງ ຈະຄ່ອຍມາຢູ່ໄດ້. ເອີ ແມ່ນ. ຖ້າວ່າບໍ່ມີຫຍັງຈະບໍ່ໄດ້ເດ້ຢູ່ນີ້ນະ. ເອີ ກໍໃຊ້ແບບຊີ້ແຫຼະ ຊີວິດຂອງເຮົາກໍໄດ້. ເອີ ບັດບັ້ນປາຍເຮົາເນາະ ອັນນີ້ເຮົາກໍອາຍຸ 60 ປາຍແລ້ວເນາະ. ເອີ ເຮົາບໍ່ຢາກ ເອີ ຊິໄປຊີຣຽສຫຼາຍບໍ່ໄດ້. ເອີ ເຮົາຊີຣຽສຫຼາຍ ເອົາເງິນເອົາຄຳມາຕະຫຼອດນີ້ບໍ່ໄດ້ເດ້. ເຮົາຕ້ອງຄ່ອຍໄປ ເອີ ລ້ຽງໄປທີເລັກທີນ້ອຍ. ເຮົາກໍບໍ່ຕິໝູ່ດອກວ່າບາງຄົນມັກຊີວິດຢູ່ອາເມລິກາກໍຢູ່ໄປ ກໍບໍ່ມີບັນຫາເນາະ. ເອີ ສຸດແລ້ວແຕ່ ຖ້າໝູ່ໄປມາໆໄດ້ນະ ເຮັດໄດ້ ກໍທ່ຽວມາ. ເອີ ເຮັດໄດ້. ຄືພວກເຮົາເຈົ້າຂ້ອຍນັ່ງຢູ່ນຳກັນນີ້ ເພິ່ນກໍມາແຕ່ອາເມລິກາ ເພິ່ນກໍທ່ຽວໄປທ່ຽວມາຊັ້ນນະ. ເຮົາກໍພູມໃຈເດີ ສິ່ງທີ່ວ່າສັນລະເສີນທີ່ວ່າໝູ່ຄູ່ເຮັດໄດ້. ເດ ໃຫ້ນ້ອງຊາຍມາຖ່າຍນຳນີ້ ນີ້ນ້ອງຊາຍນີ້ ມາ ນ້ອງຊາຍນີ້ນະ. ເພິ່ນກໍຈະເທກແຄຢູ່ແຖວນີ້ແຫຼະ. ຂີດຢາງເກັ່ງເດີນີ້ເດີ ດຽວນີ້ເດີ. ຂີດຢາງເກັ່ງບໍ່? ເອີ ຂີດຢາງເກັ່ງເດ້ນັ້ນນະ. ເອີ ຂີດຢາງເກັ່ງ. ໂອ້ຍ ທິດລະ 5 ລ້ານໄດ້ເພິ່ນໄດ້ເດ້. ໂອ້ ທິດດຽວ 5 ລ້ານ. ເອີ ທິດດຽວ 5 ລ້ານໄດ້ເຈົ້ານະ. ເອີ ໂອ້ ໂອ້ຍ ເດືອນ ຂຶ້ນລາຄາຊ່ວງນີ້ນະ ຂຶ້ນລາຄາ. ໂອ້ ໂອ້ ດີໆ ດີ. ຜູ້ໃດມີດິນມີດອນປູກຢາງນີ້ໄດ້ດີ. ປູກຢາງນີ້ມີກຳໄລແດງດຽວນີ້ 6 ປີ 7 ປີໄດ້ ແປວ່າໄດ້ຂີດໂລດ. ແຕ່ວ່າ ຢ່າງເລື່ອງການກະເສດບໍ່ທັນຢ່າງແລ້ວ ໃນປະເທດລາວຊ່ວງນີ້. ໂຕທີ່ເຮົາໄປເຫັນບໍ່ ກົກຢາງໂຕນັ້ນເຮົາວ່າເຮົາຈະ ເຫັນ ເຫັນ ເຫັນ. ເອີ ໂຕນັ້ນເຮົາວ່າໂອເຄແລ້ວ. ທ່ານພອນມີຄວາມຄິດຄວາມເຫັນແນວໃດ? ດີໃຈນຳໝູ່ນຳຄູ່ເນາະ ພູມໃຈເນາະ. ເອີ ຜ່ານມາກະຮັກແພງກັນມາຕະຫຼອດເນາະ. ໂອ້ ຢູ່ນຳກັນແຫຼະ ນີ້ແຫຼະ ຢູ່ນຳກັນຕະຫຼອດ ຢູ່ອາເມລິກາກໍດີ ມານີ້ກໍມາພໍ້ກັນອີກ ກະດີໃຈນຳໝູ່ນຳຄູ່. ທີ່ວ່າ ບໍ່ໜ້າເຊື່ອເລີຍມັນມາອີກເນາະ. ເອີ ບໍ່ໜ້າເຊື່ອວ່າຊິ ໃຫຍ່ປານນີ້ ຍິ່ງໃຫຍ່ປານນີ້ເນາະ. ເອີ ມານີ້ມາເຫັນຕົວຈິງ ເອີ ກໍ ໂອ້ ພູມໃຈນຳໝູ່ຄູ່. ເອີ ຢູ່ອາເມລິກາຄືກັນບໍ່ ຢູ່ອາເມລິກາ? ເອີ ຢູ່ອາເມລິກາແນວໜຶ່ງ ຢູ່ນີ້ ແນວໜຶ່ງ. ເອີ ຢູ່ມາພໍ້ກັນນຳ ມາຫາກັນຢູ່ຮອດປາກຊັນພີ້ລະ ບ້ານທົ່ງໃຫຍ່ທົ່ງນ້ອຍຢູ່ພີ້ລະ. ເອີ ດຽວນີ້ຢູ່ແຖວນີ້ມັນນາເຂົ້າລົ້ມ ແຂວງບໍລິຄຳໄຊນີ້ກໍໄດ້. ບ້ານນາເຂົ້າລົ້ມ ແຂວງບໍລິຄຳໄຊ. ແມ່ນລະ ເມືອງປາກຊັນ. ເມືອງປາກຊັນ. ເຂດເມືອງປາກຊັນນີ້ອຸດົມສົມບູນເດີ ເພງກຸຫຼາບປາກຊັນ ແປວ່າດັງໄປທົ່ວທຸກຫົນທຸກແຫ່ງຂອງລາວ ແລ້ວກໍທົ່ວໂລກອີກ. ໄດ້ຍິນສ່ຽວມາແລ້ວກໍນຳມາຫາ ນຳມາຫາ ກໍຢູ່ຕະຫຼາດພຸ້ນລະ ເມືອງແກ້ວພຸ້ນນະ ແກ້ວອຸດົມພຸ້ນລະ. ເອົາ ບັດນີ້ເຮົາຊິຖາມອັນນະ ທ່ານເຫຼົ່າມີແນວຄິດແນວໃດທີ່ວ່າເຫັນໝູ່ຄູ່ມາຢ້ຽມຢາມໝູ່ຄູ່ຊຸດນີ້? ໂອ້ ກໍດີໃຈນຳໝູ່ທີ່ວ່າມີທຸກສິ່ງທຸກຢ່າງກ່ອນມາ. ໂອ້ ຂອບໃຈ ດີ ໃຈນຳ ດີໃຈນຳ. ແປວ່າໝູ່ວາງແຜນໄວ້ ພູມໃຈນຳ ພູມໃຈນຳ ເຮົາກໍດີໃຈນຳ. ແມ່ນ ຊາໄປເບິ່ງມານີ້ກໍບໍ່ໄດ້ ບໍ່ນ້ອຍບໍ່ໃຫຍ່ປານໃດ. ບໍ່ນ້ອຍບໍ່ໃຫຍ່ ສົມຄວນ ຍັງມີອີກ ຍັງມີອີກຢູ່. ຍັງມີອີກ ຖ້າຊິຍ່າງໄປບໍ່ເກືອອີກກໍໄດ້ເຮີ້ຍ. ຍັງມີບໍ່ເກືອອີກ ມີບໍ່ເກືອທາງຫຼັງອີກເລີຍນະ. ເອົາ ພໍແລ້ວ ມື້ນີ້ຍອມແລ້ວ. ເອົາ ເຮົາບໍ່ມີເວລາໄປເນາະ. ດີແລ້ວ ດີໃຈທີ່ໝູ່ຄູ່ມາຢາມວ່າຊັ້ນຊະ. ເອົາ ສຳລັບຄລິບນີ້ກໍຊິປະມານນີ້ແຫຼະເນາະ. ຂໍຂອບໃຈທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ. ໂອເຄ ໂອເຄ ຂອບໃຈ ຂອບໃຈເດີ.